ປີດຮັບສະໝັກແມ່ບ້ານຈຳນວນຫຼາຍເນາະ, ບໍ່ວ່າຊິເປັນງານແມ່ບ້ານ, ພີ່ລ້ຽງນ້ອງ, ຄົນດູແລຜູ້ສູງອາຍຸ ຫຼື ກຳມະກອນອື່ນໆ ແມ່ນເຂົ້າມາກອກໃບສະໝັກໄດ້ເລີຍ. ແລະ ມື້ນີ້ມີງານເຂົ້າມາແຈ້ງພີ່ນ້ອງເດີ, ມີເຂົ້າມາຢູ່ 10 ງານເນາະ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ, ອັນນີ້ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ລັດຊະດາ ຫຼືວ່າຢູ່ປະຊາຊື່ນ. ທີ່ບ້ານນາຍຈ້າງຈະມີເຈົ້ານາຍຢູ່ສອງຄົນ, ໝາສາມເນາະ, ໜ້າທີ່ເຮົາກໍຄືທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ. ສ່ວນໜ້າງານທີສອງຈະເປັນງານຂາຍຂອງເນາະ, ບ່ອນເຮັດງານນີ້ແມ່ນຢູ່ຊົນບູລີ, ຂາຍຂອງໃນໂລຕັສ. ມີເຈົ້ານາຍໜຶ່ງຄົນເຮັດໜ້າທີ່ຂາຍຂອງໃນໂລຕັສ, ກໍຂໍຄົນທີ່ໄປຢູ່ຊົນບູລີກັບເຈົ້ານາຍໄດ້, ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີ 500. ສ່ວນໜ້າງານທີສາມເປັນພີ່ລ້ຽງນ້ອງ, ເງິນເດືອນ 18,000 ເຖິງ 20,000, ໜ້າງານນີ້ແມ່ນຢູ່ລາມອິນທາ 67, ມີເຈົ້ານາຍສີ່ຄົນ, ມີແມວເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງ, ກິນຢູ່ຟຣີກັບເຈົ້ານາຍ, ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີ. ສ່ວນໜ້າງານທີສີ່ຈະເປັນແມ່ບ້ານພີ່ລ້ຽງນ້ອງຄືກັນເນາະ, ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ເມືອງທອງທານີ, ມີເຈົ້ານາຍສີ່ຄົນ, ໝາໜຶ່ງໂຕ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງເນາະ. ແລ້ວກໍມີງານແມ່ບ້ານພີ່ລ້ຽງນ້ອງແລກເກີດ, ອັນນີ້ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ນະຄອນສີທຳມະລາດ, ມີເຈົ້ານາຍສາມຄົນ, ບໍ່ມີສັດລ້ຽງ, ຂໍຄົນທີ່ໄປຢູ່ນະຄອນສີທຳມະລາດກັບເຈົ້ານາຍໄດ້ເນາະ, ເຮັດໜ້າທີ່ເບິ່ງນ້ອງແລກເກີດໜຶ່ງຄົນ, ດູແລທຸກຢ່າງໃນສ່ວນຂອງນ້ອງເລີຍ. ແລະ ງານແມ່ບ້ານພີ່ລ້ຽງນ້ອງຢູ່ແຈ້ງວັດທະນະ ເງິນເດືອນ 14,000, ມີເຈົ້ານາຍສາມຄົນ, ມີນ້ອງໜຶ່ງຄົນອາຍຸ 5 ປີ, ດູແລທຸກຢ່າງໃນສ່ວນຂອງນ້ອງເນາະ. ສ່ວນງານດູແລຜູ້ສູງອາຍຸ ເງິນເດືອນ 14,000 ເຖິງ 15,000, ບ່ອນເຮັດງານນີ້ແມ່ນຢູ່ສາຍໄໝ, ມີເຈົ້ານາຍສອງຄົນ, ຜູ້ສູງອາຍຸໜຶ່ງຄົນ ອາຍຸ 67 ປີ ຍັງຊ່ອຍເຫຼືອເຈົ້າຂອງໄດ້, ເນັ້ນໄປຢູ່ເປັນເພື່ອນ, ຕອນກາງຄືນນະຕ້ອງປ່ຽນແພມເພີດເນາະ, ນອນເປັນໝູ່ຜູ້ສູງອາຍຸເດີ. ສ່ວນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 18,000, ອັນນີ້ບ່ອນເຮັດງານນີ້ແມ່ນຢູ່ຄອງສາມວາ, ມີເຈົ້ານາຍສອງຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 9 ເດືອນເນາະ, ດູແລທຸກຢ່າງໃນສ່ວນຂອງນ້ອງເດີ. ສ່ວນງານແມ່ບ້ານທົ່ວໄປຢູ່ທະວີວັດທະນາ ມີເຈົ້ານາຍສາມຄົນ, ໝາສອງເນາະ, ອັນນີ້ເງິນເດືອນ 12,000. ຂໍຄົນທີ່ມີປະສົບການ ເຄີຍເປັນແມ່ບ້ານມາກ່ອນ ແລະ ເຮັດກັບເຂົ້າໄດ້ເບື້ອງຕົ້ນ. ສ່ວນງານສຸດທ້າຍເປັນແມ່ບ້ານດູແລຜູ້ສູງອາຍຸຢູ່ຈະລັນ 92, ຂໍຄົນທີ່ມີປະສົບການດູແລຜູ້ສູງອາຍຸເນາະ, ເງິນເດືອນ 14,000 ເຖິງ 15,000, ມີເຈົ້ານາຍສອງຄົນ, ມີແມວໜຶ່ງໂຕ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 82 ປີ. ເພິ່ນຍັງຊ່ອຍເຫຼືອເຈົ້າຂອງພໍໄດ້, ແຕ່ວ່າເຮົາຕ້ອງຄອຍພະຍຸງເວລາເຂົ້າຫ້ອງນ້ຳ. ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ໃນງານທີ່ຂ້ອຍອ່ານໄປນີ້ກໍຄືຍັງບໍ່ທັນໄດ້ຄົນງານຈັກຄົນເດີ. ຖ້າຜູ້ໃດທີ່ມີປະສົບການ ກໍຄືເຂົ້າມາກອກໃບສະໝັກໄດ້ເນາະ, ຢູ່ທີ່ຈະລັນສະໜິດວົງ 82/1 ເດີ. ສຳລັບວັນນີ້ລາໄປກ່ອນເດີທຸກຄົນ, ສະບາຍດີ.